ສະບາຍດີເນາະ, ສຳລັບຄລິບນີ້ ວິດີໂອນີ້ກໍຊິໄດ້ມາແນະນຳວິທີການແປພາສາໃນ Google ເນາະ ແບບງ່າຍໆເລີຍເນາະ. ເມື່ອເຮົາມີອິນເຕີເນັດໄປແລ້ວ ກໍຕ້ອງການທີ່ຈະແປພາສາເນາະໃນ Google ກໍຄລິກ Google ຂຶ້ນມາ ແລ້ວກໍທຳການພິມຄຳວ່າ Google ແລ້ວກໍກົດ Enter ເຂົ້າໄປເລີຍ. ຫຼັງຈາກຂຶ້ນໜ້າ Google ເນາະ ຈະບອກ ຈະຂຽນເປັນພາສາອັງກິດຄຳວ່າ Translate. ໂອເຄ Translate ກໍໄດ້ ຫຼືຈະຂຽນຄຳວ່າແປພາສາເປັນພາສາລາວ ເປັນພາສາໄທໄດ້ໝົດເນາະ. ອັນນີ້ຂ້ອຍຂຽນເປັນພາສາອັງກິດເນາະ ຄື Translate ແລ້ວກໍເລື່ອນລົງມາເນາະ ກໍຄລິກ Google ແປພາສາເນາະ. ຫຼັງຈາກນັ້ນມັນກໍຈະເຂົ້າມາໃນໜ້ານີ້ລຽບຮ້ອຍເນາະ. ເຮົາສາມາດທີ່ຈະພິມພາສາຢູ່ບ່ອນນີ້ໄດ້ເນາະ. ສົມມຸດວ່າເຮົາຈະຂຽນຢູ່ນີ້ເປັນພາສາອັງກິດເນາະ, ໃຫ້ເບິ່ງແຖບຢູ່ຂ້າງເທິງນີ້ເນາະ, ອັນນີ້ເປັນພາສາອັງກິດ. ສົມມຸດວ່າຕ້ອງການເປັນພາສາໄທ ເຮົາກໍເລືອກບ່ອນນີ້ໃຫ້ເປັນພາສາໄທ ແລ້ວອັນນີ້ພາສາຫຍັງກໍໄດ້ເນາະ, ເຮົາສາມາດທີ່ຈະເລືອກພາສາຢູ່ບ່ອນນີ້ເນາະ. ສົມມຸດວ່າຕ້ອງການທີ່ຈະເລືອກເປັນພາສາລາວກໍໄດ້ນະ, ອັນນີ້ລາວ ແລ້ວກໍມາປ່ຽນຟອນເປັນພາສາລາວເນາະ. ຂຽນຄຳວ່າ ເຮືອ ເຮືອເນາະ. ທີນີ້ໃຫ້ມັນແປເປັນພາສາຫຍັງ? ອັນນີ້ກໍຈະເປັນ ອັນນີ້ຖ້າເປັນແປເປັນພາສາອັງກິດເນາະ ກໍຄລິກບ່ອນນີ້ ເລືອກພາສາໃຫ້ມັນແປເນາະ. ອັນນີ້ເປັນພາສາໄທເນາະ ມັນກໍຈະແປວ່າເຮືອ ເຮືອກັບເຮືອ ປະມານນີ້ເນາະ. ສົມມຸດວ່າເຮົາຕ້ອງການຢູ່ບ່ອນນີ້ເປັນພາສາອັງກິດເນາະ ເຮົາກໍຄລິກບ່ອນພາສາອັງກິດຕົວນີ້. ອັນນີ້ເປັນເຮືອເນາະ ແລ້ວເຮົາຕ້ອງການເປັນພາສາອັງກິດ ສົມມຸດວ່າເຮົາມີພາສາອັງກິດ ຈະແປເປັນພາສາລາວ ຫຼືພາສາໄທເນາະ. ອັນນີ້ເປັນພາສາອັງກິດ ກໍຂຽນຄຳວ່າ sport ໂອ້ຍ ຂຽນຄຳວ່າ sport ຫຼືໃຫ້ມັນແປເລີຍເນາະ, ກໍຄລິກບ່ອນນີ້ປັບ. ໂອເຄ ແຕ່ບ່ອນນີ້ມັນ ສັງເກດເບິ່ງບ່ອນນີ້ມັນອັງກິດກັບອັງກິດເນາະ, ມັນຈະບໍ່ອັນນັ້ນບໍ່ໄດ້ເນາະ. ກໍຕ້ອງ ອັນນີ້ເປັນອັງກິດເນາະ, ເຮົາຕ້ອງການທີ່ຈະແປເປັນພາສາຫຍັງ? ສົມມຸດວ່າເຮົາຕ້ອງແປເປັນພາສາໄທ ກໍຄລິກບ່ອນພາສາໄທນີ້ເນາະ, ມັນກໍຈະບອກວ່າກິລາເນາະ. ຫຼືວ່າເຮົາເລືອກພາສາອື່ນ ຫຼືພາສາລາວ ກໍເລືອກບ່ອນພາສາລາວ ມັນກໍຈະແປໃຫ້ເນາະ ເປັນກິລາເນາະ. ອັນນີ້ຄືວິທີ ແລະ ມັນຍັງສາມາດທີ່ຈະອ່ານອອກສຽງໃຫ້ເຮົາຟັງໄດ້ເນາະ. ສົມມຸດວ່າຢາກໃຫ້ມັນອ່ານອອກສຽງເນາະ ກໍຄລິກບ່ອນນີ້ເລີຍ. Sport. ນີ້ມັນຈະບອກວ່າ sport ຫຼືຈະໃຫ້ມັນອ່ານທາງນີ້ກໍໄດ້ວ່າມັນອ່ານພາສາຫຍັງ. ສົມມຸດວ່າອັນນີ້ເປັນພາສາໄທ ກໍຄລິກເຂົ້າໄປເລີຍ. ກີລາ. ມັນກໍຈະອ່ານໃຫ້ກິລາເນາະ ລຽບຮ້ອຍເນາະ. ອັນນີ້ຄືວິທີການໃຊ້ການແປພາສາໃນ Google ແບບງ່າຍໆເນາະ. ແຕ່ຖ້າວ່າຈະແປເປັນປະໂຫຍກຍາວໆ ມັນອາດຈະແປຜິດເນາະ ເພາະວ່າມັນປະມວນຜົນແປແບບຕົງໆເລີຍເນາະ, ຈະບໍ່ສາມາດທີ່ຈະແປແບບນັ້ນໄດ້ ມັນຈະຜິດພ້ຽນໄປເນາະ ເນາະ. ນີ້ຄືວິທີການແປພາສາໃນ Google ເນາະ.